ກໍ່ ແລ້ວກໍເທຄານເອັນຢູ່ລຸ່ມ ແລ້ວກໍຕັ້ງວົງກົບ ພໍຕັ້ງວົງກົບແລ້ວກໍພີ່ນ້ອງ ໃສ່ຜ່ານເຫຼັກຍາວເລີຍເນາະ ສຸດແລ້ວກໍໂປ້ປູນ ແລ້ວກໍເອົາບລັອກແກ້ວຕັ້ງໃສ່ເລີຍ. ຄັນເຮົາຊິເທຄານອີກ ມັນກໍຊິຕັ້ງບລັອກແກ້ວບໍ່ໄດ້ບັດ. ແມ່ນ ເອົາ ໂອເຄ ເອົາຕາມນີ້ຊະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ໂດຍ ມື້ນີ້ກໍໄດ້ມາຢູ່ທີ່ເຮືອນຕາດອງເດີເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ. ນະຕອນນີ້ພີ່ນ້ອງເອີຍ ກຳລັງວາງແຜນການເນາະ ຕຽມຊິກໍ່ເຮືອນຕາດອງ ຫຼືວ່າເຮືອນບ່າວສົງເນາະ. ບລັອກຂົນເຂົ້າມາເບິດຮຽບຮ້ອຍເນາະຕາດອງ. ແມ່ນ. ພໍດີເບິດ ເບິດແລ້ວບໍ່ຢູ່ທາງ? ເບິດແລ້ວ. ໂອເຄພີ່ນ້ອງເອີຍ ເບິດແຕ່ມື້ນັ້ນເລີຍ. ໂຕ ເບິດຕັ້ງແຕ່ມື້ນັ້ນເລີຍເພິ່ນວ່າ ບລັອກຕັ້ງ 500 ນີ້ໄດ໋. ອໍ ເຈົ້າເອົາຫຍັງຂົນ? ລໍ້ເຂັນນີ້? ແມ່ນ. ປາໂຕ ຊິແມ່ນຍ່າງມາ 1000 ກວ່າລົບພຸ້ນແຫຼະເນາະ. ເອີ. ຄືຊິຮອດຢູ່ດອກ 100 ລົບພີ່ນ້ອງ ບໍ່ຮອດດອກ 1000 ເນາະ 100 200 ພຸ້ນແຫຼະ ຫຼາຍລົບເຕີບເນາະ. ແມ່ນ. ໄປຕົກມາພີ່ນ້ອງເອີຍ. ທີມງານກຳລັງຂຶ້ນມາພີ່ນ້ອງເນາະ ທາງອາແປະບ່າວສົງເພິ່ນຊິຢູ່ກໍ່ຢູ່ນີ້ພີ່ນ້ອງເອີຍ. ທາງນ້ອງຖ້ວຍທອງກັບນ້ອງແມັກເພິ່ນໄປເຮືອນອ້າຍຄຳຫຼ້າເພິ່ນ ກໍ່ອັນໂບກຫ້ອງນ້ຳເນາະ. ຕອນນີ້ທາງພໍ່ເພິ່ນກຳລັງວັດແທກຢູ່. ເອົາ ພີ່ນ້ອງເນາະ ທາງຕາດອງເພິ່ນກຳລັງອັນນີ້ຢູ່. ໂອ້ ສະບາຍດີທາງຕາດອງນຳເດີເນາະ. ໂດຍ ສະບາຍດີ ພີ່ນ້ອງເອີຍເນາະ. ເປັນຈັ່ງໃດທາງນາຍດອງ ດຳນາໄດ້ຈັກໄຮ່ລະ? ຍັງຕະກ້າສີ່ຕາ. ເອີ ຍັງສີ່. ແມ່ນ. ເອີ ລົດລົງເລີຍເນາະ. ຢູ່ເທິງພຸ້ນເດ້ ມັນບໍ່ມີນ້ຳຕົວ ບໍ່ມີນ້ຳ. ໂອ້ຍ ດຳຜົງໂດດ ດຳຜົງໂດດ. ໂອ້ຍ ສັກຫຼຸມເອົາເນາະ. ແມ່ນ. ໂອ້ຍ ພໍຢິກກໍຢິກໄປເລີຍ ແຕ່ວ່າມັນບໍ່ປານໃດ ແຕ່ວ່າແຫ້ງກໍໄດ້. ເອີ ມັນຍາມຝົນມັນອັນນີ້ຢູ່ ທັນໄດ້ແຫ້ງປານໃດ ແຕ່ວ່າເນາະ. ຈັ່ງວ່າແຫຼະ ຕະກ້າ ບໍ່ ຕະກ້າເນາະ ມັນບໍ່ໄດ້ຮຸດ ມັນຕະກ້າເດ້ ຕະກ້າໄດ້ເນາະ ມັນຄືໄດ້ຮຸດເດ້ເນາະ. ບໍ່ໄດ້ດອກຊະ ເບິ່ງມື້ອື່ນເຊົ້າແລ້ວຊິອອກໄປເບິ່ງ. ເອີ ບໍ່ໄດ້ອອກໄປບໍ່ມື້ນີ້? ບໍ່ໄດ້ອອກ. ຢູ່ຖ້າຢູ່ນີ້ເລີຍ. ແມ່ນ ມັນເປັນມື້ແລກເດ້ຊະ ມາສະຕາດວຽກມື້ແລກຫັ້ນນະ. ເຮົາກໍລໍຖາມເບິ່ງກ່ອນຫັ້ນນະ ປະສານກັນແບບໃດຫັ້ນນະ ເຮົາຈັ່ງໄດ້ຕົກລົງກັນວ່າ ເອີ ມື້ອື່ນນີ້ຈະອອກໄຖຕະກ້າໃຫ້ເຂົາກໍເດີ ຈັ່ງຊິເຂົ້າມາຫັ້ນນະ. ໂອເຄ ໂອເຄຊະພີ່ນ້ອງເອີຍ ດຽວໄປເບິ່ງທາງພໍ່ເພິ່ນວາງແຜນກ່ອນເດີເນາະ. ເອີ ເອົາ ນີ້ແຫຼະພີ່ນ້ອງເອີຍ ກຳລັງແທກຢູ່ເນາະ ວ່າຊິເອົາຄວາມສູງເທົ່າໃດ ການກໍ່ ການໃຊ້ວົງກົບປະມານເທົ່າໃດເນາະ. ຄັນເຮົາຊິກໍ່ຂຶ້ນສູງ ບັດຢ້ານຊິຕັ້ງວົງກົບມັນ ດຽວມັນຊິບໍ່ໄດ້ເທຄານ. ຕັ້ງວົງກົບກໍຕ້ອງໄດ້ເທຄານທັບເທິງນີ້ໄດ້ເນາະພໍ່. ແມ່ນ. ເທິງວົງກົບກໍໄດ້ທັບແລ້ວເນາະ ທັບອັນນັ້ນເນາະ. ໂອ້ໂຫ ຕົວນີ້ ສາມກ້ອນເທຄານເອົານີ້ ສາມກ້ອນບໍ່? ແລ້ວກໍແຕ່ສາມກ້ອນຊື່ໆ ເພາະວ່າມັນພື້ນທີ່ກໍບໍ່ໄດ້ສູງນະພີ່ນ້ອງ ມັນຕ່ຳໆເນາະ. ປະມານສາມກ້ອນເນາະ. ເທເອັນຂ້າງຫຼັງອີກ ຕິດບລັອກແກ້ວ. ແມ່ນ ບລັອກແກ້ວອີກເນາະ ມັນຊິບໍ່ຢາກໄດ້ບໍ່ໄດ້ ໄດ້ບໍ່? ໄດ້. ຮະ? ໄດ້ ໄດ້ຢູ່ ເອົາບໍ່ຄັກ ຕິດບລັອກແກ້ວ ຕິດທີ່ຂ້າງເອົາບໍ່? ອີງຕາມທາງພໍ່ເລີຍເນາະ. ຕິດແບບສາມເນາະ. ຕິດ ເອີ ຕິດຂ້າງກໍງາມຄືກັນ. ຕິດຂ້າງ ຕິດຂ້າງເນາະ. ຕິດຂ້າງ ຂ້າງລະກໍ່ສີ່ເລີຍ. ແມ່ນ. ກໍ່ສີ່ກ້ອນ ຕິດຂ້າງເນາະ. ຕິດຂ້າງສາມກ້ອນ ຂ້າງນີ້ ແລ້ວກໍຂ້າງນີ້ເນາະ. ແມ່ນ. ໄປຕິດມາສອງບໍ່ ຫຼືວ່າຕິດແຕ່ຂ້າງດຽວ? ຕິດມາສອງຂ້າງ. ສອງຂ້າງ ຫົກກ້ອນເລີຍ ຂ້າງລະແກັດເລີຍ. ມັນກະອັນນີ້ແດ່ພີ່ນ້ອງເອີຍເນາະ ບລັອກແກ້ວເຮົາບໍ່ຮູ້ວ່າມັນຊິອັນນີ້ປານໃດ. ຫົກແກັດ ບລັອກແກ້ວຫົກແກັດ. ຫົກແກັດ ເພປອງ ອັນນີ້ກໍຫົກປອງ ສີ່ເນາະ ສີ່ປອງພີ່ນ້ອງເອີຍ ສີ່ ໄດ້ເອົາເຂົ້າມາອີກເດ້ ປອງຢ້ຽມ ອັນວົງກົບໜ້າຕ່າງພີ່ນ້ອງ ວົງກົບນີ້ເນາະ ວົງກົບບານປະຕູ ວົງກົບບານໃບປະຕູນີ້ເນາະ ຊິໄດ້ເອົາເຂົ້າມາອີກສອງ ນ້ອງຫຼ້າກໍວ່າ ຢູ່ບ້ານນີ້ເພິ່ນກໍວ່າຄືວ່າມີຂາຍຢູ່ເນາະ. ມີ. ເອີ ໃຫ້ຕາດອງເພິ່ນຊວນໄປເອົາມານັ້ນກ່ອນ ຕອນທ່ຽງກ່ອນ. ກໍ່ສາມກ້ອນເນາະ ໄດ້ເດ້ກ້ອນແລກເນາະ. ແມ່ນ. ກໍ່ອີກສອງ ຫຼືວ່າທາງພໍ່ແທກແລ້ວບໍ່ໂຕນີ້ ຫຼືວ່າຍັງບໍ່ແທກບໍ່ ຫຼືວ່າໄປແທກແຕ່ພື້ນຕິດນີ້ລະວະ? ກໍ່ອີກສອງກ້ອນ ແລ້ວກະເທຄານເອັນເນາະ ເອັນ ແລ້ວກະຕັ້ງວົງກົບ ພີ່ນ້ອງເອີຍ ສາມກ້ອນເບິດເລີຍເນາະ. ທາງຕາດອງເພິ່ນກຳລັງອັນນີ້ຢູ່ ພີ່ນ້ອງເອີຍ ກໍ່ອີກສອງກ້ອນ ກໍ່ອີກສາມກ້ອນກໍໄດ້ ກໍ່ອີກສາມບໍ່? ຢ້ານມັນຕ່ຳໂພດບໍ່? ບໍ່ເທຄານໜຶ່ງເທິງ ບໍ່ເທຄານ ສີ່ ວິ່ງເຫຼັກເລີຍ ເອົາເຫຼັກຜ່ານເລີຍບໍ່? ເຫຼັກຜ່ານ ເຫຼັກໂປະປູນໃສ່ ມັນຕ່ຳເນາະ ມັນຕ່ຳເດ້ພີ່ນ້ອງ ມັນເທຄານ ມັນຊິວິດເສົາເຮົາເນາະ ມັນຊິສວດສູງກວ່າເສົາອີກ. ການກໍ່ນີ້ກະ ກໍ່ຄວາມສູງນີ້ຮອດປະມານໃດ? ປະມານເສົານີ້ແຫຼະເນາະພໍ່ ຫຼືວ່າຄຸງເລີຍ? ຄຸງເລີຍ ຄຸງໄມ້ເລີຍບໍ່? ຄຸງໄມ້ເລີຍເນາະ ຈັ່ງບໍ່ໄດ້ເປັນປ່ອງເນາະ. ເອົາ ມີແຕ່ວ່າຕາມຊ່າງພີ່ນ້ອງເອີຍ ສຳລັບທາງໜ້າກະຊິຕັ້ງແບບດຽວກັນນັ້ນແຫຼະເນາະ. ແມ່ນ ເອົາແບບດຽວກັນເລີຍ. ບໍ່ໄດ້ຢາກຕັ້ງທາງເທິງ ເທິງກົກເບິ່ງກ່ອນເນາະ ເບິ່ງກ່ອນ ຕັ້ງຫຼັງກົກນະ ຕັ້ງຫຼັງນັ້ນ ບໍ່ແກ້ວນະ ຕັ້ງເທຄານລຸ່ມແລ້ວກະຄານເທິງວິ່ງເຫຼັກເລີຍ ວິ່ງເຫຼັກແລ້ວກະໂປະປູນໃຫ້ ຕີປູນແລ້ວກະ ອໍ ບໍ່ເທຄານເນາະ. ບໍ່ ໂອເຄ ໂອເຄ ສະຢ້ຽມ ສະຢ້ຽມ ເອົາແບບນີ້ເອົາເນາະ. ເອົາ ມີແຕ່ວ່າເຮົາກໍ່ແລ້ວກະເທຄານເອັນຢູ່ລຸ່ມ ແລ້ວກະຕັ້ງວົງກົບ ພໍຕັ້ງວົງກົບແລ້ວກະພີ່ນ້ອງ ໃສ່ຜ່ານເຫຼັກຍາວເລີຍເນາະ ສຸດແລ້ວກະໂປະປູນ ແລ້ວກະເອົາບໍ່ແກ້ວຕັ້ງໃສ່ເລີຍ. ຄັນເຮົາຊິເທຄານອີກ ມັນກະຊິຕັ້ງບໍ່ແກ້ວບໍ່ໄດ້ບັດ. ແມ່ນ ເອົາ ໂອເຄ ເອົາຕາມນີ້ຊະພີ່ນ້ອງເນາະ. ເອົາ ຄຸຍກັນລະອຽດແລ້ວເນາະ. ທາງພໍ່ເພິ່ນວາງວຽກໃຫ້ມື້ນີ້ ແລ້ວກະຊິໄດ້ໄປພຸ້ນແຫຼະເນາະ ຫ້ອງນ້ຳເຮືອນນາຍຄຳຫຼ້າ ພີ່ນ້ອງ ເອີຍ ຄຳຫຼ້າ ວ່າຊິເລັ່ງໃຫ້ມັນແລ້ວມື້ນີ້ບຸ ເລັ່ງໃຫ້ມັນແລ້ວມື້ນີ້ເນາະ. ເຫຼືອແຕ່ມື້ອື່ນໄປຕິດບານປະຕູໃຫ້ ໂດຍ ກັບຕັ້ງສ້ວມ ຕັ້ງຫົວສ້ວມ. ພໍດີມື້ນີ້ພີ່ນ້ອງເອີຍ ນ້ອງແມັກກະເຂົ້າມາແລ້ວ ເຂົ້າມາເປັນທີມງານເຮົາແລ້ວເນາະ ໄປຮ່ອນຊາຍກັບນ້ອງຖົຍທອງເພິ່ນ. ຄືວ່າແຫຼະ ນ້ອງເພິ່ນເຂົ້າມາແລກໆ ກະເຂົາບໍ່ໄດ້ຫຍັງກະຄອຍບອກຄອຍສອນເອົາເນາະ. ແມ່ນ ພໍບອກກະໄຄຢູ່ດອກພີ່ນ້ອງ ນ້ອງເພິ່ນເປັນງານຢູ່ດອກ ເບິ່ງຄົນນະ ຮູ້ຈັກຄວາມຢູ່ດອກເນາະ. ເອົາ ມີແຕ່ວ່າຖ້າເບິ່ງໄປນຳກັນ ມີແຕ່ວ່າໃຫ້ນ້ອງຖົຍທອງເພິ່ນສອນເອົາ ເປັນຈັ່ງໃດກໍໄດ້. ພໍໄປກັບນ້ອງຖົຍທອງນີ້ ນີ້ກໍໄດ້ ໄປຮ່ອນຊາຍແຕ່ເຊົ້າໆພຸ້ນພີ່ນ້ອງເອີຍ. ຂຶ້ນມາກ່ອນ ກິນເຂົ້າອີ່ມແລ້ວຂຶ້ນມາເລີຍ ເພິ່ນສອງຄົນ. ເອົາ ໄປ ຈັ່ງໃດກໍໄດ້ເນາະ ມາເລາະເບິ່ງກ່ອນ. ແຖວໆອັນໂຕນີ້ກໍຊິຕັ້ງວົງກົບອັນໂຊນນັ້ນເນາະ ວົງກົບບານປະຕູກັບໂຕນີ້. ຫ້ອງນີ້ກໍ່ເຄິ່ງໜຶ່ງເທຄານ ຫ້ອງນີ້ກໍ່ເຄິ່ງໜຶ່ງບໍ່? ເຄິ່ງໜຶ່ງເທຄານ ວິ່ງຕິດບໍ່ແກ້ວ. ອໍ ໃສ່ບໍ່ ບໍ່ແກ້ວໂຕນີ້ ໃສ່ແນ່ເນາະ. ໃສ່ ບໍ່ໃຫ້ມັນແຈ້ງ ເທຄານນັ້ນປະມານ ເຄິ່ງ ນີ້ເນາະ ປະມານເຄິ່ງ ແລ້ວກະກໍ່ຂຶ້ນອີກປະມານສ່ຳໃດສ່ຳໜຶ່ງ ແລ້ວກະ ໃສ່ບໍ່ແກ້ວເລີຍ ແລ້ວກະໃສ່ບໍ່ແກ້ວ ໃສ່ບໍ່ແກ້ວປະມານສາມຫຼືສີ່ ສີ່ ສີ່ກ້ອນເນາະ ສີ່ກ້ອນ ສີ່ກ້ອນ ໂຕນີ້ພີ່ນ້ອງ ຕິດໃສ່ຄູ່ຫ້ອງເລີຍ ທາງສີ່ເລີຍກໍໄດ້. ໂຕນີ້ສີ່ ໂຕສີ່ ແມ່ນ ທາງໜ້າແຫຼະ ກະວ່ານ້ອງຫຼ້າຢາກໃສ່ອັນບໍ່ແກ້ວນະພີ່ນ້ອງ ຢາກໃສ່ເບິດສາມແກັດເລີຍທາງໜ້າ. ຢາກໄດ້ສາມແກັດເລີຍ ມາພີ້ກ່ອນ ມາເບິ່ງທາງໜ້າກ່ອນ. ດຽວຖ້າເບິ່ງຄິດພາບໄປກ່ອນພີ່ນ້ອງເອີຍ ຄຸຍວາງແຜນຄິດພາບໄປກ່ອນເນາະ. ທາງໜ້ານີ້ກະວ່າຊິກໍ່ຫຼ່ຽມໃນເນາະ ກໍ່ຫຼ່ຽມໃນຂະໜາດ ພີ່ນ້ອງເອີຍ ໂຊເອົາແບບໂຊເສົາເລີຍເນາະ. ໂຊເສົາ ສົມມຸດວ່າເພິ່ນມີ ເພິ່ນ ຢາກເກາະລະບຽງ ເກາະກະເທີບອອກໄປເນາະ. ເຈົ້າ ຄືເກາະກະເທີບມັນກະບໍ່ດັງຟືນດັງໄຟທາງໜ້າເລີຍ. ມັນກະຊິໂອເຄຂຶ້ນເນາະ. ໜ້າຈະເຮັດກິນຢູ່ຫວ່າງນີ້ ເກາະກະເທີບ. ແມ່ນ ເວົ້າພື້ນ ເຮັດເຮືອນເຮັດຊານນີ້ ເຮັດໄປເລື້ອຍໆ ພີ່ນ້ອງເອີຍເນາະ. ບໍ່ມີມື້ຢຸດ ຂໍແຄ່ມີເງິນມີຄຳເຮັດເນາະ. ແມ່ນ ເຮັດກວ້າງສ່ຳໃດ ແຮ່ງຢາກໄດ້ໄປເລື້ອຍໆຫັ້ນນະ ພີ່ນ້ອງເອີຍ. ເອົາ ເວົ້າພື້ນເລື່ອງເຮັດເຮືອນຫວາ ພໍສຳລັບເຮົາດອກຫວາ ຄິດເບິ່ງກໍຕ້ອງຢາກໄປເລື້ອຍແຫຼະ ເຮັດກະເນາະ. ຄືເກາະທາງນີ້ ຢາກເກາະທາງນັ້ນເດ້ພີ່ນ້ອງ. ເວົ້າພື້ນມີເງິນມີຄຳດອກເນາະ ຄັນມີ ເວົ້າໄປມັນກໍໄດ້ເວົ້າຊື່ໆດອກ ມັນບໍ່ມີເງິນເຮົາກໍເຮັດຕາມທີ່ໄດ້ນີ້ແຫຼະເນາະ. ແມ່ນ ອັນນີ້ກໍບຸນວາສະໜາຂອງຕາດອງເພິ່ນພີ່ນ້ອງເອີຍ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໄດ້ສ່ຳນີ້ກໍດີແລ້ວ ປາດໂທ້ ໄດ້ສ່ຳນີ້ກໍຢາກອັນນີ້ຢູ່ໄດ໋ພີ່ນ້ອງເນາະ. ຖືວ່າສຸດໆຢູ່ໄດ໋ເນາະຕາດອງ. ແມ່ນ ປາດໂທ້ ພີ່ນ້ອງເອີຍ ນັບໄລ່ຕັ້ງແຕ່ຊື້ໄມ້ແປ້ນຝານີ້ແມ່ນຮອດເອົາໄປຈັກ 60 ລ້ານ. ຮະ 60 ລ້ານບໍ່ຈັກເນາະ. ເອົ້າ ຮອບນີ້ກໍທີ່ວ່າກໍ່ເທພື້ນນີ້ກໍເບິດ 27 ແຫຼະ. ແມ່ນ ບັດເອົາມາອີກມື້ນີ້ ມື້ນັ້ນເດ້ ຮອດແລ້ວ ມື້ນັ້ນເດ້ ຮອດແລ້ວ ຮອດແລ້ວ 60 ຮອດແລ້ວເນາະ ທັງແປ້ນທັງບານປະຕູເນາະ. ຮອດແລ້ວ ເຮົາວ່າຮອດ ຮອດ ຢາກຮອດໄດ້ຕະດອງ ຮອດໄດ້ເນາະ ບໍ່ວ່າຢາກຮອດເນາະ ຕັ້ງຮອດແລ້ວເນາະ. ຮອດ ແສນໝົດແລ້ວ ແສນກວ່າບາດ. ໂອ້ ໂຕພີ່ນ້ອງ ຖືວ່າອະລີລໍບຸນຕະດອງປີນີ້ເນາະ ສຸດໆເລີຍພີ່ນ້ອງເອີຍ. ເອົ້າ ເຮົາມາອີກມື້ນັ້ນກໍ 10 ປາຍລ້ານເດ້ ເຄື່ອງກໍຫຼາຍພໍປານໃດເນາະ. ແມ່ນ ເຄື່ອງມັນແພງພີ່ນ້ອງ ຊຸມື້ນີ້ ພໍຍອມຮັບເລີຍ. ເປີດນ້ຳກ່ອນດອງເອີຍ. ໂອເຄ ໂອເຄ ປະສົມປູນຖ້າເພິ່ນເລີຍນີ້ເນາະ. ແມ່ນ. ທີມງານກໍຄືວ່າແຫຼະພີ່ນ້ອງເອີຍ ເຮົາບໍ່ມີລົດແດ່ເນາະ ລົດໄຖ ລົດອີແຕັກພີ່ນ້ອງເອີຍ. ໃຊ້ລົດອີແຕັກ. ບ້ານມັນໄກເດ້ພີ່ນ້ອງ ເພື່ອມັນຊິມາຮອດນີ້ກໍປະ ເປັນຊົ່ວໂມງແຫຼະ ເພື່ອຈະຂັບລົດໄຖມາຮອດກໍໄດ້. ບາງແນ່ນີ້ກໍນ້ອງມາແຕ່ເຊົ້າໆ ມາກ່ອນກໍຍັງບໍ່ເຫັນລົດໄຖມາຢູ່ ທາງມັນຍາກແດ່ພີ່ນ້ອງ ມັນໄກໆ ຈາກບ້ານມາກໍໄດ້. ແຍງຢູ່ພີ້ ວ່າຊິແວ່ເອົາແຍງກໍບໍ່ ເຂົາເຈົ້າ ເຂົາແຍງໃສຈະຮອດຊາຍບັດ ບໍ່ມີ ຈັກແລ້ວ ແຍງຢູ່ພີ້ ເທື່ອກໍໄປເອົາ ແວ່ເອົາແຍງເດີ ວ່າແລ້ວໄປພາກັນນັ່ງຢູ່ພໍແຮງແຫຼະ ທາງນັ້ນກໍໄດ້ ເກົ່າແລ້ວ ເຮັດຫຍັງໄດ້ ແຍງກໍບໍ່ໄປອີກ ບໍ່ເຫັນເຂົາໄປມາພີ້ບໍ່ຕະດອງ ບໍ່ ມາຖ້ວຍກັບມາແມັກໄດ້ ບໍ່ເຫັນ ເພາະບໍ່ໄດ້ມາແຍງ ວ່າມີແຍງຢູ່ຖຽງອ້າຍເຂົາຫຼາຍນະ ປະຈັກ ນີ້ດອກ ຈັ່ງວ່າ ຖ້າເຂົາບໍ່ສົ່ງມານີ້ ກໍ່ສາມກ້ອນເດີຕະດອງ ກໍ່ຕໍ່ຂຶ້ນອີກສາມບໍ່ພໍ ເປັນສີ່ເນາະ ສາມ ສາມ ສາມເບິດບໍ່ ສາມ ສາມກ້ອນ ກໍດ້ານນີ້ບໍ່ກ່ອນ ຄື ດ້ານໃດກ່ອນກໍໄດ້ ແລ້ວໂຕເຫັນກໍ່ດ້ານນີ້ເອົາເຄິ່ງໂລດ ໂຕນີ້ກໍ່ຂຶ້ນເຄິ່ງ ໂຕນີ້ແທກໂລດ ຫານເຄິ່ງ ສົມມຸດເຂົາກໍ່ໂຕນີ້ ໂຕນີ້ແຫຼະ ກໍ່ຂຶ້ນອີກສາມບໍ່ພໍ ເອົາຄົບເລີຍ ກໍ່ຫົວຈະໄດ້ ໄດ້ເທຄານຄົບ ກໍ່ດ້ານຫົວກ່ອນເນາະ ກໍ່ດ້ານຫົວ ກໍ່ດ້ານໃນ ກໍ່ໂຕນີ້ກ່ອນ ນີ້ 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 ກໍ່ດ້ານຫົວ ກໍ່ດ້ານໜ້າເນາະ ນີ້ ເທຄານຄົບກ່ອນ ເພາະວ່າມັນ ແປ້ນມັນນ້ອຍ ແປ້ນນ້ອຍແລ້ວເທໄປທີລະນັ້ນ ເພາະວ່າອັນນີ້ກໍໄດ້ພີ່ນ້ອງເອີຍເນາະ ເຮົາຊິ ອັນນີ້ແດ່ ເອົາແປ້ນມາແຕ່ເຮືອນແດ່ພີ່ນ້ອງເອີຍເນາະ ປະຢັດຊ່ອຍແມ່ອ້ອຍເພິ່ນ ມີແຕ່ເຈົ້າບອກຕະດອງໂລດວ່າກໍ່ແບບໃດແບບໃດ ຕໍ່ ກໍ່ຕໍ່ຂຶ້ນອີກສາມເນາະ ແລ້ວຊິມາເບິ່ງ ຄືວ່າເຂົາເອົາແຍງ ເພິ່ນບໍ່ໄດ້ເອົາແຍງໄປ ໄປຊະພີ່ນ້ອງ ໂອເຄ ໂອເຄ ສຳລັບຄລິບນີ້ເນາະ ດຽວຂໍໂຕໄປກ່ອນ ຈັ່ງໃດກະໄປພໍ້ກັນພຸ້ນແຫຼະ ອີກຄລິບໜຶ່ງເນາະ ຢູ່ເຮືອນອ້າຍຄຳຫຼ້າເພິ່ນ ພີ່ນ້ອງເອີຍ ພຸ້ນແຫຼະ ທີມງານເພິ່ນກຳລັງມາ ດຽວນ້ອງຫຼ້າໄປເບິ່ງທາງພຸ້ນກ່ອນ ໄປສົ່ງທາງພໍ່ເລີຍເນາະ ເອົາ ໂອເຄ ບັດນີ້ ບາຍບາຍ.